ສະບາຍດີພີ່ນ້ອງ, ມື້ນີ້ກະມາເບິ່ງບຸນຊ່ວງເຮືອຢູ່ງານເມືອງທ່າແຂກ ແຂວງຄຳມ່ວນ. ມື້ນີ້ກະເປັນວັນທີ 6 ມື້ນີ້ເປັນວັນທີ 6 ເນາະ, ມື້ອື່ນເປັນມື້ສຸດທ້າຍ ກະຄືທີ 7 ເນາະ. ງານການແຂ່ງຂັນກິລານານ້ຳພີ່ນ້ອງ, ມາເບິ່ງວ່າຊິເປັນແນວໃດເນາະ. ມື້ນີ້ກະປະມານບ່າຍໂມງປາຍ ເພິ່ນກະຊິຈັດເຮືອເຂົ້າຮອບເນາະພີ່ນ້ອງ, ຈັດຊິງເຂົ້າຮອບຊິງຊະນະເລີດ ຄືເປັນມື້ອື່ນເນາະພີ່ນ້ອງເຮົາ. ຕິດຕາມເບິ່ງ ບ່າວແປງຊິຖ່າຍລອບໆໃຫ້ເບິ່ງທົ່ວບໍລິເວນຈັດງານຂຶ້ນໃນເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ໄປເບິ່ງນຳກັນວ່າຊິເປັນຈັ່ງໃດ. ຕອນນີ້ກຳລັງຈັດສີພາຍເນາະ, ຮັບປະທານອາຫານທ່ຽງພີ່ນ້ອງ, ແລ້ວກະລົງຊິທຳການແຂ່ງຂັນໃນມື້ນີ້ເນາະ ຄືວັນທີ 6. ລະຫວ່າງແຊ້ມເກົ່າກະຄືນາງຄຳໄຫຼເນາະ, ເພິ່ນກະຈັດລອບຂຶ້ນມາລຽງລະດັບເນາະພີ່ນ້ອງ, ແຕ່ວ່າມື້ນີ້ກະຊິບໍ່ຮູ້ລະອຽດ ຕິດຕາມໂດຍ ນີ້ ປີ້ຝາກລົດ 10,000 ກີບພີ່ນ້ອງເນາະ, ລາຄາຄືເກົ່າ ຄືເກົ່າຄືເດີມເນາະ. ທາງຊອຍນີ້ເຂົ້າມາເນາະ, ບາງຄົນກະຊິວ່າ 20,000 ປີນີ້ 20,000 ບໍ່ວ່າ, ບາງຄົນກະຊິເຫັນເນາະ. ອັນ 10,000 ເດີພີ່ນ້ອງເຮົາເນາະ. ເພາະວ່າຝາກລົດນີ້ ລົດເສຍນີ້ຄັນໜຶ່ງ ເຈ້ 10,000 ຄືເກົ່າພີ່ນ້ອງ. ພີ່ນ້ອງຍັງບໍ່ເຂົ້າໃຈວ່າຝາກລົດນີ້ແພງນີ້. ໄປ ພໍມາພໍຄວນບໍ່ລາຄານີ້ພໍ່ໃຫຍ່? ຮະ ສົມມາພາຄວນສ່ຳເກົ່າໃດ໋. ສ່ຳເກົ່າ ແມ່ນ. ແຕ່ວ່າໄປນ້ຳໂດນມື້ນັ້ນລະ 20,000 ຊ່ວງເຮືອນ້ຳໂດນມື້ນັ້ນ 20,000. ສີແດງພຸ້ນລະຄັນນະ ພຸ້ນໆ. ເດ້ໆ ນະ FI ນະ. ນີ້ໆ ນີ້ຄັນນີ້ແຫຼະ ບໍ່ມີປ້າຍ ນີ້ ນີ້ແດງໂດຍ ແດງ. ຢູ່ວຽງຖືກແຫຼະ. ເອົ້າ ອັນນັ້ນເດ້ເທົ່າໃດລະນະ? ຈອກເທົ່າໃດ? ເອົາໃສ່ຖົງຢາງໃຫ້ແດ່ ຖົງໄມ້ 10,000 ໃສ່ເລີຍ ເປັນ 10,000 ຊື້ຊ່ອຍຄູ່ຄົນຂອງລາວລະຫວາ. ເອົາ ຂອງເຈົ້າກໍໄດ້ ເປັນເທົ່າໃດ? 25 ເນາະ 25 ເນາະ. ອ້າວ ຂອງຕ້ອນຂອງຝາກພີ່ນ້ອງ. ມື້ອື່ນຈະເປັນການແຂ່ງຂັນທີ່ວ່າລອບຊິງຊະນະເລີດແຂ່ງເຮືອກິລານານ້ຳພີ່ນ້ອງ. ອັນນີ້ລະຢູ່ຈຸດກົກໂພໃຫຍ່ຕະຫຼາດເກົ່າພີ່ນ້ອງ. ທາງພາກນະຄອນພະນົມເນາະ, ຄົນຂາຍເຄື່ອງກໍຫຼາຍຢູ່ພີ່ນ້ອງ ພໍສົມຄວນ. ມື້ນີ້ກໍບ່າຍໂມງປາຍ ເກັບພາບບັນຍາກາດໃຫ້ເບິ່ງ ໃຫ້ພີ່ໃຫ້ນ້ອງເບິ່ງມື້ນີ້. ບ່າວແປງຊິໄດ້ກັບອອກເມືອແລ້ວພີ່ນ້ອງ ເພາະວ່າມັນອາກາດຮ້ອນ. ເຂົ້າເມົາແທ້ບໍ່? ຈອກເທົ່າໃດ? ເຂົ້າເມົາເຈົ້າຈອກເທົ່າໃດ? ເຂົ້າເມົາແທ້ບໍ່? ອັນນີ້ເດ້ ເທົ່າໃດເດ້? ຄືດຽວເນາະ. ຊື້ຊ່ອຍ ເອົາຊື້ໄປຕ້ອນເຂົາ ເອົາຈອກໜຶ່ງ. ບໍ່ ເຂົາກິນບໍ່ໝົດດອກ ເຂົາສັ່ງນະ ເອົາຫຼາຍກະໂລໜຶ່ງ. ຢູ່ວຽງຄືຖືກເນາະ ໂລອັນ 60 ໂລ 60 ຢູ່ວຽງ. ໂຕນີ້ຊິເປັນທາງຊອຍອອກໄປທາງນ້ຳພຸພີ່ນ້ອງ ທາງນີ້ ໂລ 15,000 ນະ. ເຂົ້າເມົາແທ້ເພິ່ນເວົ້າເນາະ. ຊື້ໃສ່ເພິ່ນກ່ອນພີ່ນ້ອງ. ເຄື່ອງເລ່ພີ່ນ້ອງ. ເທົ່າໃດເຈ້? ຂໍອະນຸຍາດທ່ານຜູ້ວິໄລ ໄຊຍະໂຕ ໂຕເທົ່າໃດ? 15 ເປັນເຄື່ອງເລ່ ຈາກທະນາຄານການຄ້າຕ່າງປະເທດ. ເຄື່ອງເລ່. ມາແຕ່ໄທພີ່ນ້ອງ ມະຫາຊົນສາຂາແຂວງຄຳມ່ວນ ເຈົ້າ ຂໍອະນຸຍາດຮຽນເຊີນ. ປີກຫຍັງນີ້? ປີກໝູບໍ່? ເທົ່າໃດແກະລະ? ເທົ່າໃດ? ປີກໝູເດ້? 30 ໂອ້ ຈັ່ງໃດຈັ່ງເອົາ ທາງນ້ຳພຸພີ່ນ້ອງ. ຫາຊື້ປີ້ງໄກ່ກ່ອນ. ມັດເທົ່າໃດເຂົ້າຫຼາມນີ້? ມັດເທົ່າໃດ? 30 ອັນນີ້ເດ້? ເຂົ້າກ້ຳບໍ່? ສອງມັດ ເຂົ້າກ້ຳກໍມີ ເຂົ້າຂາວກໍມີ. ໄດ້ 25 ບໍ່ໄດ້ບໍ່? 25 ໄດ້ບໍ່? ຮະ? 25 ເອົາມັດໜຶ່ງ ເອົາ ຊອຍມັດໜຶ່ງ. ແຮງໝານ ເຂົ້າຫຼາມ ເຂົ້າຫຼາມບ້ານເຮົາພີ່ນ້ອງ. ປາກດົງ. ເອົາ ແຮງໝານໃຫ້. ຄົນກໍຫຼາຍພີ່ນ້ອງ ມື້ເປັນມື້ສຸດທ້າຍ ມື້ເປັນມື້ການແຂ່ງຂັນເຮືອຊ່ວງກິລານານ້ຳສີພາຍເນາະ. ມື້ນີ້ເປັນການທີ່ວ່າຄັດລອບເຂົ້າໄປ. ແມ່ນລະ ຄົນບໍ່ຫຼາຍ. ໂດຍ. ປີ້ງໄກ່ກໍມີພີ່ນ້ອງ. ໄປທາງໃດລະ? ອອກໄປທາງໃດລະ? ມື້ນີ້ເປັນມື້ວັນທີ 6 ພີ່ນ້ອງ ບ່າວແປງພາພີ່ພານ້ອງເລາະເບິ່ງໃນຕົວງານວ່າ ລະຫວ່າງ 12 ໂມງປາຍ ຫຼືວ່າບ່າຍໂມງນີ້ກະເພິ່ນຊິທຳການຄັດລອບເຮືອອອກໄປ. ແຕ່ວ່າບ່າວແປງເລາະເບິ່ງວ່າຄົນຊິຫຼາຍບໍ່ ຕ່າງແຂວງກໍມາຫຼາຍພີ່ນ້ອງ ພີ່ນ້ອງຊາວໄທເຮົາກໍມາຫຼາຍຢູ່ພີ່ນ້ອງເຫັນເນາະ. ແຕ່ວ່າຂາຍເຄື່ອງນີ້ໜ້ອຍລົງ ພີ່ນ້ອງຊາວໄທເຮົາກໍຈະໜ້ອຍລົງເນາະ ບໍ່ເຫັນຄ່ອຍຫຼາຍປານໃດ ຄືປີກ່ອນມາ ລະຫວ່າງປີຜ່ານມານະຫຼາຍ. ອັນນີ້ລະໄດ້ຟັງຄະນະກຳມະການເພິ່ນປະກາດພີ່ນ້ອງເນາະ ເພາະວ່າບ່າວແປງກໍບໍ່ຮູ້ຊັດເຈນ ມີແຕ່ຟັງການເພິ່ນປະກາດເນາະ ທາງໂທລະໂຄ່ງ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງ ເພາະວ່າສຽງມັນຢາກນອງເນາະ ເພາະວ່າເຄື່ອງກັນສຽງ ຫຼືວ່າຕອງສຽງນີ້ກໍບໍ່ທັນມີເນາະ ບ່າວແປງເນາະ. ຟັງສຽງເພິ່ນປະກາດ ເພາະວ່າເພິ່ນຊິຈັດລອບຄັດເລືອກທີ່ວ່າຮອງຊິງຊະນະເລີດ ທີ່ວ່າເປັນມື້ອື່ນ ຄືວັນທີ 7 ພີ່ນ້ອງ ເປັນໃນມື້ວັນທີ 15 ຄ່ຳເນາະ ງານອອກພັນສາ ໃນງານບຸນເມືອງທ່າແຂກ ແຂວງຄຳມ່ວນເຮົາປະຈຳປີ. ບ່າວແປງກໍໄດ້ມາເກັບພາບບັນຍາກາດຂ້າງທາງໃຫ້ພີ່ໃຫ້ນ້ອງໄດ້ເຫັນ ທຸກໆບ່ອນ ຝາກເຂົ້າເປັນກຳລັງໃຈແດ່ເດີພີ່ນ້ອງເຮົາເນາະ. ຕິດຕາມຕອນຕໍ່ໄປພີ່ນ້ອງ. ປັດຈຸບັນນີ້ກໍບ່າຍໂມງຍັງແລ້ວເນາະ ໄດ້ທີ່ຄືນ. ປີ້ງເປັດພີ່ນ້ອງ ຮ້ານປີ້ງເປັດ. ຈຸດນີ້ໃກ້ຊິຮອດຜາມໄຊແລ້ວພີ່ນ້ອງ ໃກ້ຈະຮອດຜາມໄຊແລ້ວພີ່ນ້ອງ. ມື້ອື່ນຈະໄດ້ທຳການແຂ່ງຂັນ ຖືວ່າມື້ສຸດທ້າຍຊິງຊະນະເລີດພີ່ນ້ອງ. ສະບາຍດີ ສະບາຍດີ. ໂອ້ຍ ໃຫ້ເຮົາຢືນຖ້າຢູ່ນີ້ກໍໄດ້ ສັດເຈົ້າໄປຜູ້ດຽວກໍໄດ້. ເຂົ້າຫຼາມປີ້ງໄກ່ພີ່ນ້ອງ ເຂົ້າຫຼາມລະແມ່ນຫ້າບັ້ງ ຕໍ່ 25,000 ກີບພີ່ນ້ອງ. ປີ້ງໄກ່ລະແມ່ນປີ້ງໜຶ່ງ ເຄິ່ງໜຶ່ງ ແລ້ວກະບາງຮ້ານກະ 100,000 ກີບພີ່ນ້ອງເນາະ. ປີ້ງໄກ່ລາດເນາະ ໄກ່ລາດເຮົາ. ແຕ່ວ່າປີ້ງໄກ່ທຳມະດາ ປີ້ງໄກ່ເນື້ອພັນນີ້ກະປະມານປີ້ງໜຶ່ງກະ 35,000 ພີ່ນ້ອງ. ແຕ່ວ່າລາຄານ້ຳດື່ມກະປົກກະຕິ ຕຸກໜຶ່ງ 13,000 ກີບພີ່ນ້ອງເນາະ ຕຸກນ້ອຍ ຕາມລາຄານ້ຳ ທີ່ວ່າຮ້ານອາຫານຕ່າງໆເນາະ. ບ່າວແປງກະພາພີ່ພານ້ອງເລາະເບິ່ງທົ່ວບໍລິເວນງານນີ້ ຕອນນີ້ກະບ່າຍໂມງ 37 ນາທີພີ່ນ້ອງ. ໂອ້ ເຂົ້າເມົາໂລເທົ່າໃດ ເຂົ້າເມົາໂລລະ 100,000 ບໍ? ອອກມາໃຫ້ສວຍໆເດີ ໂລລະ 100,000 ພີ່ນ້ອງ. ໂອ້ ຄົນ ຈຸດນີ້ກໍຄືແປະຜາມໄຊພີ່ນ້ອງເນາະ. ເຮົາແປງເລາະຫາເພື່ອນທາງນ້ຳພຸ ໃນງານດອກໄມ້ຈັນທນປະວາລະນາປີ 2025 ປີນີ້ ເອົາ ເພາະວ່າປັດຈຸບັນນີ້ມາຄົບແລ້ວເນາະ. ເອົາ ແຕ່ລອງຄົນໃດ ສາວຄົນມາເລີຍ. ເຂົ້າຫຼາມບ້ານເຮົາພີ່ນ້ອງ ອອກມາຈັ່ງຊື້ເດີພີ່ນ້ອງ ເຂົ້າຫຼາມທາງເຂົ້າ. ຕົວນີ້ກໍຈຸດທາງຂ້າງວັດພີ່ນ້ອງ. ເພິ່ນທຳການແຂ່ງຂັນເນາະ ມື້ອື່ນກໍເປັນມື້ສຸດທ້າຍພີ່ນ້ອງ. ອັນນີ້ບ່າວແປງເປີດຄລິບຢູ່ວັດນາໂບ ຫຼືວັດນາກເນາະ. ມື້ອື່ນກໍເປັນມື້ສຸດທ້າຍ ຊິງລາງວັນ ຊິງຊະນະເລີດເນາະ. ມື້ນີ້ເປັນມື້ລອງສຸດທ້າຍພີ່ນ້ອງເດ້. ໜ້າວັດນາໂບຄົນກໍຫຼາຍຢູ່. ມື້ນີ້ກໍປະມານ 12 ໂມງ ເລີ່ມ 12 ໂມງເນາະ. ຫົວໜ້າຊຸມເຮືອ ມາເພິ່ນເປັນຄະນະກຳມະການທັງຕັດສິນຢູ່ເດີ ເພາະວ່າຈະມີການຕົກສະຫຼາກເນາະ ທ່ຽວລ່ອງນ້ຳ ຕົກສະຫຼາກລ່ອງນ້ຳ. ເອົາ ເຈົ້າ ເຈົ້າ ເອົາ ຂໍຮຽນເຊີນ ເຈົ້າ ເອົາປະຊາສຳພັນອີກເທື່ອໜຶ່ງເດີ ເອົາຫົວໜ້າເຮືອຂອງນາງຄຳໄຫຼ ແລະ ຕ້ານຳພາໂທ ແລະກະສາວຂະບວນ ພ້ອມດ້ວຍຊາວມັງກອນ ແລະກະຍັງມີພອນພະອິນວົງຈາກບ້ານຫາດກະສູງ ພ້ອມດ້ວຍຂຸນພົນຜູ້ໃດ ທັງຫົກລຳນີ້ໃຫ້ມາ ພິລາມາທີ່ກອງອຳນວຍການເນາະ. ຍັງຊາວມັງກອນ ແລະ ພອນພະອິນວົງເນາະ ໂດຍ ເຈົ້າ ຊາວມັງກອນ. ກັບບ້ານບັດນີ້ທ່ານຜູ້ຊົມ ກັບບ້ານ ກັບບ້ານເຮົາ ກັບບ້ານ ກັບບ້ານ. ມື້ອື່ນພົບກັນໃໝ່ທ່ານຜູ້ຊົມ ເພາະວ່າມື້ອື່ນເປັນການແຂ່ງຂັນລອບຊິງຊະນະເລີດເນາະ ມື້ອື່ນນີ້ທຳການແຂ່ງຂັນ ພົບກັນໃໝ່ ທີ່ໜ້າທີ່ໃນພົບກັນໃໝ່ທ່ານຜູ້ຊົມ. ຂໍໂທດຂໍອະໄພ ພາບບໍ່ຢາກງາມປານໃດພີ່ນ້ອງ ເພາະວ່າມັນແດດ ອາກາດຮ້ອນຫຼາຍ ກໍເລີຍກ້ອງມັນກໍແພ້ແສງເນາະພີ່ນ້ອງ ກະແດດ. ອັນນີ້ຄືນ້ຳພຸພີ່ນ້ອງເນາະ. ອ້າວ ຈຸດນ້ຳພຸ. ບ່າວແປງຂໍອະນຸຍາດປິດຄລິບຢູ່ໜ້າໄຟແດງພີ່ນ້ອງ. ອັນນີ້ກໍຄືຕະຫຼາດເກົ່າຕອນຫຼັງ 75 ແລ້ວແມ່ນ ຈຸດນີ້ກໍເປັນຈຸດຕະຫຼາດເກົ່າເນາະ ຕະຫຼາດກົກໂພ ກໍມີຕະຫຼາດດຽວແຂວງຄຳມ່ວນເຮົາ. ໂຕນີ້ບ່າວແປງປິດຄລິບຢູ່ໄຟແດງພີ່ນ້ອງ. ຂໍລາໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຊົມ ລະຫວ່າງຜູ້ຕິດຕາມເກົ່າຕິດຕາມໃໝ່ເນາະ. ຂໍໂຊກດີສຸຂະພາບທຸກຄົນໝົດທຸກທ່ານ. ໄປກ່ອນພີ່ນ້ອງ ບາຍບາຍ.